ສະບາຍດີພີ່ນ້ອງໝົດສຸຜູ້ສຸຄົນ. ອຸ່ນກໍຢູ່ເຮືອນຢູ່ຊານມາຕັ້ງແຕ່ມື້ວານນີ້ແຫຼະພີ່ນ້ອງເອີຍ. ມາກໍພາກັນໄປກິນຕຳ ແລ້ວກໍບໍ່ໄດ້ກິນເຂົ້າກິນນ້ຳ ບໍ່ໄດ້ເຮັດຢູ່ເຮັດກິນເລີຍເນາະ ພາກັນນອນເລີຍມື້ຄືນນີ້ພີ່ນ້ອງເອີຍ. ບໍ່ເຕ້ກໍໄປວຽກແລ້ວ ມາກໍອະນາໄມເຮືອນພີ່ນ້ອງເອີຍ ເຮັດວຽກເຮືອນວຽກຊານນີ້ແຫຼະ. ກຳລັງຊິຊັກຜ້າຊັກແພ ເພາະວ່າก๊ອກນ້ຳທາງໜ້າຫຼຸດ ນ້ຳໄຫຼຫຼວງໆໆ ໃຫ້ບ່າວຖຳແປງໃຫ້ຢູ່. ບ່າວຖຳກໍໄປເຮັດວຽກໄດ້ສາມມື້ ແລ້ວກໍທາງບໍລິສັດເພິ່ນກໍພັກເນາະພີ່ນ້ອງເນາະ ປິດວ່າຊັ້ນຊະ. ເອົາໂຕນັ້ນບໍ່ມາຊຸບໃສ່ບັດນີ້. ໂຕຍາວເລີຍ. ໂຕເກົ່າອັນນີ້ ມັນໄດ້ບໍ່ລະ? ຢ່າຫົວ. ມັນໄດ້ບໍ່ລະ? ເຮົາຕ້ອງຖາມຕໍ່ໃຫ້ຢູ່ພີ່ນ້ອງ ຢາກຊັກຜ້າ ຢາກມ້ຽນເຮືອນ ຢາກຖູເຮືອນ ພັດ ก๊ອກນ້ຳທາງໜ້ານີ້ມັນຫຼຸດ ເວລາເຮົາເປີດມັນກໍຊິໄຫຼຖິ້ມທາງໜ້ານີ້. ເຮົາຕ້ອງຖາມແປງແລ້ວກ່ອນ ແປງອັນທໍ່ນ້ຳທໍ່ໃນແລ້ວກ່ອນ. ມື້ນີ້ອັນເອື້ອຍໄພເພິ່ນບໍ່ໄດ້ເມືອມື້ນີ້ ເມືອມື້ອື່ນພີ່ນ້ອງເອີຍ. ມື້ອື່ນກະລົດເພິ່ນຂຶ້ນເມືອສອງຄັນ ບັດນີ້ມີຂອງຢູ່ຂອງກິນເຕັມລົດເຕັມລາງ ບໍ່ຮູ້ວ່າຊິເມືອນຳເພິ່ນໄດ້ບໍ່ ອຸ່ນກໍໄດ້ມື້ອື່ນເນາະພີ່ນ້ອງເນາະ. ດຽວລໍຟັງເບິ່ງລົດອ້າຍດ່າງວ່າຊິເມືອ ຄັນລາວບໍ່ເມືອນຳພີ່ນາງ ລາວເອົາລົດລາວເມືອເອງ ກໍຊິຂໍເມືອນຳລາວພີ່ນ້ອງເອີຍ. ເພາະວ່າພໍ່ຢາກໃຫ້ລູກໃຫ້ເຕົ້ານະເມືອພີ່ນ້ອງເອີຍ. ອຸ່ນກໍຢາກເມືອພີ່ນ້ອງເອີຍ ອາໄສຕິດລົດຕິດລາງເພິ່ນເມືອນີ້ແຫຼະ. ໄດ້ບໍ່ລະ ຖຳຊິໄດ້ບໍ່? ຈອງນີ້ເລີຍ ລົງນີ້ເລີຍໂລດເນາະ. ເຮັດອັນນັ້ນກໍເຮັດໂລດນະ ເຮັດໂລດນະ ແລ້ວມັນໄດ້ນະດຽວນີ້ນະ. ໄດ້ບໍ່? ຢາກຊັກເຄື່ອງຊັກຂອງ ມ້ຽນເຮືອນໃຫ້ມັນແລ້ວນີ້ ເພາະວ່າມື້ອື່ນນີ້ກະ ມື້ອື່ນນີ້ລຸງບ່າວເຕ້ເພິ່ນຊິມາພີ່ນ້ອງເອີຍ ລຸງອ້າຍຂອງແມ່ເນາະ ກໍຄືປູ່ຫັ້ນແຫຼະພີ່ນ້ອງ ປູ່ເພິ່ນຊິມາຢ້ຽມ ເພິ່ນຊິເມືອຫາພໍ່ເພິ່ນຢູ່ບ້ານກຸດແຂ້ ທີ່ຕາມ FC ອັນຄືຊິເຫັນໃນຄລິບເນາະ ເພາະວ່າອຸ່ນເຄີຍໄປຢ້ຽມໄປຢາມເພິ່ນເນາະ ແຕ່ວ່າເພິ່ນນະມາແຕ່ເມືອງນອກພຸ້ນແຫຼະ ມາແຕ່ອາເມລິກາເນາະ ມາແຕ່ອາເມລິກາແລ້ວ ບັດນີ້ແຫຼະເພິ່ນຊິໄປຢ້ຽມພໍ່ເພິ່ນລະມາ ແລ້ວເພິ່ນຊິມາແວະເຮືອນ ອຸ່ນກໍເລີຍຈຶ່ງວ່າຈັກຊັກເຄື່ອງຊັກຂອງແຫຼະ ຊິມ້ຽນເຮືອນມ້ຽນຊານ ບາງທີສະໃພ້ເພິ່ນລົດພໍໄດ້ເມືອຕິດນຳເພິ່ນເມືອໄດ້ ກໍຊິເມືອພ້ອມເພິ່ນ ແລະຄັນເພິ່ນມາກໍບ່າວເຕ້ເພິ່ນຊິຂາດວຽກ ເພິ່ນຊິຮັບເນາະພີ່ນ້ອງເນາະ ຮັບລຸງເພິ່ນແຫຼະ ມາແຕ່ອັນນັ້ນແຫຼະ ເພິ່ນລາວຊິມາຢ້ຽມມາຢາມໃນເຮືອນໃນຊານນີ້ແຫຼະ. ມ້ຽນທາງຫຼັງ ເມຍຕາຖຳກໍຈັກໄປໃສແຫຼະ ໄປເຮືອນແມ່ເຖົ້ານ້ອຍ ເພິ່ນບອກ ເຮັດວຽກໃຫ້ເຂົາ ເຮັດວຽກຊັ້ນ ຖ້າສິດຢາແມວກະໂລເຂົາ ຈ້າງເງິນ ມາໃຫ້ເງິນ ຖ້າແລ້ວຈະໃຫ້ ເຂົາຈ້າງບໍ່? ເພິ່ນມານີ້ແຫຼະ ນາງອິນກໍໃຫ້ຕຽມເຄື່ອງຕຽມຂອງມ້ຽນ ຄັນວ່າເອື້ອຍໄພມາ ພໍຊິໄດ້ເມືອພ້ອມເລີຍຫັ້ນນະ. ອັນນີ້ມາເພິ່ນບໍ່ໄດ້ຖ້າເດ້ພີ່ນ້ອງເອີຍ ມາແລ້ວຄືໃຫ້ໄປຖ້າຢູ່ນອກທາງໂລດ ຄັນໄດ້ເມືອກໍແມ່ນຂຶ້ນລົດເມືອນຳເພິ່ນເລີຍ ມື້ອື່ນນະ. ແຕ່ວ່າໄດ້ຍິນແມ່ຈີດລະໂທມາບອກມື້ເຊົ້ານີ້ ເຄື່ອງຂອງລາວກໍເຕັມແລ້ວວ່າຊັ້ນ. ຫຼືວ່າຊື້ສະກອດຂາວມາຂຽນອີກບໍ່? ບໍ່ ບໍ່ກ່ຽວ ເພິ່ນກ່ຽວແລ້ວແມ່ນຢູ່ນະ ຖ້າເບິ່ງບາດນີ້ຮະ. ທີ່ນັ້ນ ແຕ່ວ່າເຂົາເຮັດເຊີງ ສະບາຍດີພີ່ນ້ອງ ອາຈານເຂົາສອນເພິ່ນແຫຼະ ເຮັດເລີຍກໍມີຖືກ ສຽງເພງພີ່ນ້ອງເອີຍ ຕາໝອນໂອນເພິ່ນຮ້ອງເພງ ມື້ນີ້ຈັກເປັນ ຍອມແຕ່ສະເຕັບຫ້າແຫຼະ ວັນອີ່ຫຍັງ ສະເຕັບໜຶ່ງແຫຼະ ສະເຕັບສອງແຫຼະໄດ້ງ່າຍ ສະເຕັບສາມ ເຮືອນ ຄືເຮືອນລະ ຄືມີແຕ່ຖາມເພິ່ນອອກໄປຂ້າງນອກ ຝາກເພິ່ນຊື້ນ້ຳຢາປັບຜ້າໜຸ່ມ ໄດ້ປະມານໄດ້ ຊື້ນ້ຳຢາປັບຜ້າໜຸ່ມກັບອັນ ເຄິ່ງເດືອນກໍວາງໃສ່ສະເຕັບຫ້າ ຂາ ເປັນເລີຍສະເຕັບຫ້າ ຂາກ້ອງ ຂາກ້ອງ ເລື່ອງຍາກ ກິນອັນນີ້ພີ່ນ້ອງ ຕາຈົນວາຍ ບໍ່ແມ່ນບໍ່ ຍັງສູ້ອອດຍັງແຕ່ເຂົ້າໃຈ ຍັງເຂົ້າໃຈຍັງເບິ່ງກ່ອນ ຂະໜາດເຮັດຮ້ານອາຫານມັນ ຂະໜາດເຮັດຮ້ານອາຫານງ່າຍທີ່ສຸດແລ້ວ ມັນຍັງເວົ້າຍາກ ເປັນເນາະ ໂຕ ມັນກໍເດັກເຮັດແນວນີ້ຫັ້ນ ຄືເຄີຍຜ່ານກ່ອນແລ້ວ ຄົນເຮົາຕ້ອງໄປໄກຫາໄກ ຜ່ານວຽກຕົວໄກ ໄປໄກໄດ້ ແຊບບໍ່ໂຕະ ໄປໄກບາດດຽວແລ້ວຈັ່ງມາ ໂອ້ ທໍລະມານ ນັ່ງລີໄຫ້ພຸ້ນແລ້ວ ວິນຫົວ ເຮົາບໍ່ເຄີຍແບບຜ່ານວຽກ ຈົນລົ້ມໃນຫ້ອງນ້ຳ ກິນເຂົ້າ ເຄີຍຜ່ານ ບໍ່ເຄີຍຖືກຢາເອງ ຢູ່ໄກ ໄປບ້ານໄປເມືອງກໍບໍ່ໄດ້. ກິນເຂົ້າເຈົ້າ. ຕາກເຄື່ອງ ແຫ້ງຢູ່ດອກ ເພື່ອຮອດຄ່ຳເນາະ. ແລ້ວມ້ຽນເຮືອນແລ້ວ ແລ້ວມີແຮງເລີຍພີ່ນ້ອງເອີຍ ຍັງທາງນອກນີ້. ຈັກໃສ່ວ່າ ຈະລີ້ໃຫ້ຫ້ອງນ້ຳ ເມືອບ້ານນີ້. ໂອ້ ອາລົມໃນຫ້ອງນ້ຳເຮີ້ຍ. ໂອ້. ເມຍອ້າຍປະ ຮັກບ່າວເມຍປະ. ແຊບ. ມື້ເຊົ້ານີ້ກິນປີ້ງປາທູ ມື້ເຊົ້ານີ້ພີ່ນ້ອງເອີຍ ປ້ອນ ຕອນງາຍນີ້ກິນໝີ່. ປີ້ງປາທູຫຍັງ? ມາແຕ່ບ້ານ. ມາແຕ່ບ້ານ. ມ່ວນບໍ່ລູກ? ມາຖາມຫ້ອງ. ບໍ່ໄດ້ວ່າງງານ ມັນເອົາໄປໄກຫາໄກ. ກ່ອງເທົ່າໃດ? 12 ແລ້ວຫວາ? 12. 13 ແລ້ວບໍ່? 12. 12. 2 27 12 ເທົ່າໃດຊະ? 39 ໃສ່ 5 ເທົ່າໃດຊະ? 44 ແລ້ວເນາະ. ເຮົາໃຫ້ໂຕ 15 ຄືວ່າເງິນເຫຼືອ 1000 ຊະ. ເອີ ເຫຼືອ 1000. 1000 ກີບ ຢູ່ບັນຊີຮອດ. ໂອນຄືນໄດ້ນີ້ ເຫຼືອໃຫ້ 2000. ໂອ້ ເອີ ໄດ້ 2000. ແລ້ວໂອນ 1000 ກີບແລ້ວ. ມັນບໍ່ຄືແຕ່ເກົ່າແລ້ວ ຄ່າລົດເອີຍ ມັນໄປງ່າຍສະດວກ ເຮົາມີເປັນເຮົາກໍເມືອໄດ້ນີ້. ຊື້ຂາດໄດ້ບໍ່? ຄືຊິເມືອພໍແຮງ 500,000. ເອີ ປະໃສ່ລົດ ປະທີ່ເພິ່ນ 500,000. ເຮືອເອົານົກພຸ້ນ ເອົາມາລີນມັນຍ້ອຍ 550,000 ບໍ່ຄື ແມ່ນຍັງຊື້ 4000. ເຊໂນ ຮະ? ຈ່າຍບໍ່? ລີນຍັງຊື້ຍາກໄດ້ເຮົານະ. ເຊໂນ ເຊໂນຫາເວງຈະຊື້ໄດ້ ບ້ານເຮົາຫາເຊໂນກໍເທົ່າໃດ? ຊື້ 4000 ຂາຍຄືນຊິໄດ້ບໍ່ 4000? ວິລະຫາເຊໂນເທົ່າໃດ? 150,000 ບໍ່? 120,000. ນີ້ມັນຂຶ້ນແລ້ວດຽວນີ້ ນີ້ມັນຂຶ້ນແລ້ວດຽວນີ້. 150,000. 120,000. 120,000 ຄືລາຄາເກົ່າແລ້ວ. ຢ້ານລາຄາເກົ່າ ແມ່ນຂຶ້ນແລ້ວ ລາຄາໃໝ່ແລ້ວລະວ່າ. ເອີ 120,000 ຕອນນັ້ນ ດຽວນີ້ເຂົາຂຶ້ນແລ້ວ 200,000 ວິລະຫາເຊໂນ. ເດືອນຫຼັງນີ້ລົດນ້ຳມັນຂຶ້ນໜຶ່ງລົດ. 200,000 ວິລະຫາເຊໂນ ເຊໂນຫາເວງກໍ 500,000 ປາຍ. ໜຶ່ງສາມ ເຮົາກໍວ່າເດືອນຫຼັງ ສອງເດືອນຫຼັງ ເດືອນຫຼັງ ເຮົາມາແຕ່ພຸ້ນຍັງ 150,000 ຄ່າລົດທ່າແຂກ. ມຶງບໍ່ໄດ້ຕາຍຍ້ອນເວເວ ມຶງຕາຍຍ້ອນຄ່າລົດ. ວິລະ 200,000 ເຊໂນວິລະ. ນີ້ເນາະ. ຄັນວ່າອັນນັ້ນວິລະສະຫວັນນະ 200,000 ປາຍ. ຄັນຫຼາຍໄລຍະທາງໃສ່ກັນ ແພງເດີ ເຫັນບອກ ກູຈຶ່ງບອກສູວ່າ ຖືກກວ່າ ຫຼາຍໄລຍະທາງ ແພງອີ່ຫຼີ ໄປເວງນີ້ ວິລະໄກໄດ້ເພິ່ນມາຮອດ. ຢ້ານສູເອັນມີໄດ້ເວີຍ ແຂກໃກ້ໆ ນີ້ເອົາ 200,000 ນະ. ຢູ່ລູ ມີພໍຈັ່ງຊິຕົກລົດ 700,000 ຊິຊື້ໄປເວງ ຊູເວນນຳຄົນໃຈ. ເຮົາຈະເຂົ້າວ່າແມງວັນປອມເນາະ. ຈັ່ງໃດນະ. ເສຍເງິນນັບ 2 ລ້ານແລ້ວ. ຄືໄປໃສແລ້ວນະ? ໄປວຽງ. 2 ລ້ານກະ 2 ລ້ານກະພໍດີເລີຍ ພໍດີ ບາງທີກະໄປຮອດພຸ້ນກະຍັງເຫຼືອກະປະມານ 2-3 ແສນ ເຂົາວ່າ ເພື່ອຊື້ກິນໄດ້ ສູໄປ ສູບໍ່ຢາກຊື້ກິນບໍ່ ເທີຖາມ ມີແພ້ອົດດອກ ເພື່ອຮອດເວງ. ເຂົານີ້ບໍ່ຊິໄປ. ຈະເກົ່າລົດໄລຍະ ຢູ່ສະຫວັນມັນກໍຕິດປ້າຍ. ຢູ່ນີ້ເດ້ ເຮັດຢູ່ສະຫວັນນີ້ໄດ້ຫຼາຍຢູ່. ຢ່າລືມເດີ ລ້າງຫ້ອງນ້ຳຫ້ອງໃນເດີ. ຄົນ ເຂົ້າໄປເອົາເປັດຢູ່ໃນຫ້ອງຫະ ເປັດ. ເປັດຫຍັງ? ເປັດລ້າງຫ້ອງນ້ຳນະ ເປັດລ້າງຫ້ອງນ້ຳ ລ້າງ ມັນເຫຼືອງ ລ້າງສີ ອັນນັ້ນ ລ້າງນ້ຳ ເອົານ້ຳລ້າງ ລ້າງແລ້ວກໍສີດເປັດໃສ່. ແລ້ວປະມານ 5 ນາທີຈຶ່ງໄປຖູ ຖູ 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 ບັດນີ້ລ້າງ ເພາະມື້ອື່ນຊິມີແຂກມາ. ນີ້ທາງຫຼັງກໍປັດເດີ ທາງຫຼັງ ທາງຫຼັງປັດ ໂອ້ຍ ຊີ້ເຊິ່ງ ຢືມໄດ້ ມ້ຽນໄດ້ ເຮັດໄດ້ ທຳຄວາມສະອາດໄດ້. ແຂກບໍ່ມາກໍມ້ຽນ ປັດກວາດໂລດ. ແຂກບໍ່ມາ 200,000 ນີ້ ມັນບໍ່ມີໄດ້ເງິນຕິດໂຕເລີຍ. ຢ້ານຜູ້ດີຈ້າງຄ່າລົດໄປມາຊື່ ຊູເວົ້າວ່າ ມຶງເຊີ ກູວ່າເຊີເຮັດລອດຢູ່ ແຕ່ຄົນຈ່າຍກູຢ້ານມີລອດ. ມັນທ່ຽວຊູຍັງເມີຈັກໜ້ອຍຫັ້ນ. ເມືອຜູ້ດຽວໄດ້ກໍເປັນ ບໍ່ໄດ້ເຜີຍຊວນເມືອຢູ່ໄວ້ ໃຫ້ເມືອຜູ້ດຽວໄດ້. ຢ້ານມັນເຮັດມີລອດ ມັນເຮັດມີເປັນຫັ້ນນະ ມັນຍາກໄດ໋ ຖ້າຄົມເວະອື່ນຈົນໄຂ້. ກູເຄີຍແລ້ວ ກູຈົນລົ້ມໃນຫ້ອງນ້ຳ. ເຮົາ ເວລາເຮົາຈຶ້ງແລ້ວ ບັດນີ້ເວລາເຮົາລຸກມາແບບນັ້ນ ສາຍຕາເຮົາມັນຄືເກົ່າເລີຍ. ຈຶ້ງດອກໄຟຫຼາຍກັບເສັ້ນຜົມ ຫຼືວ່າເສັ້ນໜຶ່ງ ຖັກແບບຫົວຄົນນີ້ເລີຍ ຖັກເທື່ອລະເສັ້ນ ເທື່ອລະເສັ້ນນະ. ໄປແລ້ວເດີພີ່ນ້ອງ ຄລິບນີ້ກະ ຟັງກິນໝີ່ ຕາກຜ້າ. ໄປແລ້ວພີ່ນ້ອງ ຄລິບນີ້ພໍ້ຄລິບໜ້າຈ້າ ສະບາຍດີພີ່ນ້ອງ ບາຍບາຍ.